ກ່ອນເກີດສົງຄາມກັບປັດຈຸບັນນີ້ ການນຳເຂົ້ານ້ຳມັນມື້ລະຈັກລິດ? 4 ລ້ານຫາ 5 ລ້ານລິດຕໍ່ມື້. ແຕ່ມື້ນີ້ເນາະ ຈາກຕົວເລກທີ່ເຮົາເຂົ້າມາໄດ້ຢູ່ 9 ລ້ານກວ່າລິດຕໍ່ມື້ ທີ່ມານຳໃຊ້ນີ້ຖືວ່າ 50% ແມ່ນສ່ວນຂອງບັນດາໂຄງການ, 50% ແມ່ນນຳໃຊ້ໃຫ້ກັບສັງຄົມ. ບັດນີ້ມັນຄືມີເຫດການຄົນໄປຕໍ່ແຖວຄິວແຕ່ ປ້ຳທັງໝົດທີ່ມີຢູ່ 2,574 ປ້ຳ, ແຕ່ໃນນັ້ນນະ ການເປີດໃຫ້ບໍລິການນີ້ມີພຽງແຕ່ 1,446 ປ້ຳ. ຄຳວ່າສະໜອງບໍ່ທ່ວງທັນ ແປວ່ານ້ຳມັນຈາກປະເທດໄທນີ້ສົ່ງມາໃຫ້ເຮົາບໍ່ທັນ, ແຈກຢາຍບໍ່ທັນ ຫຼືວ່າມັນບໍ່ທ່ວງທັນຍ້ອນຫຍັງ? ຜ່ານມານີ້ຖືວ່າປ້ຳຕົວແທນນີ້ບໍ່ໄດ້ປະຕິບັດຕາມລະບຽບຂອງໂລໂກ້ບໍລິສັດ, ມັນມີການຈັດຊື້ຂ້າມໂລໂກ້. ວ່າໃນລະບຽບກົດໝາຍຂອງເຮົາແມ່ນຜິດແມ່ນບໍ່? ຂ້າມແບຣນ ຖືວ່າຜິດ. ນ້ຳມັນນີ້ຂາດເປັນຍ້ອນບໍລິສັດບາງບໍລິສັດຈະເກັງລາຄາ, ລໍຖ້າລາຄາຊື້ແລ້ວນຳເຂົ້າມາລະ. ຄັນວ່າລັດຖະບານນີ້ບໍ່ອະນຸຍາດໃຫ້ປັບລາຄາຂຶ້ນນີ້ ກໍແມ່ນບໍ່ຍອມຂາຍ. ອັນນີ້ມັນມີສ່ວນບໍ່? ບໍ່ແມ່ນວ່າເຮົາມີເງິນແລ້ວເຮົາໄປຊື້ໄດ້ໂລດ. ຄຳວ່າຄ່າສະປອດ ມື້ນີ້ຂ້ອຍກົດລາຄານີ້ນະ, ຄັນເຈົ້າໂຫຼດບໍ່ໄດ້ພາຍໃນມື້ນີ້ບໍ່ແລ້ວ, ຄັນເຈົ້າມາເອົາມື້ອື່ນ ມັນຈະເປັນລາຄາໃໝ່. ຄັນລາຄາໃໝ່ທີ່ເພີ່ມຂຶ້ນ ເຈົ້າຕ້ອງຈ່າຍລາຄາທີ່ເພີ່ມຂຶ້ນ ແລະ ຄັນລາຄາໃໝ່ທີ່ຫຼຸດລົງ ເຈົ້າຈະຈ່າຍລາຄາມື້ວານນີ້. ແມ່ນບໍ່ ຄຳວ່າເມື່ອກ່ອນຢູ່ຫຼວງພະບາງ ມີປ້ຳໜຶ່ງຂາຍນ້ຳມັນແອັດຊັງ 50,000 ກີບຕໍ່ລິດ. ຖ້າເຫັນການຂາຍລາຄາເກີນລາຄາແມ່ນຫຍັງຕ່າງໆນີ້ນະ ກະຖືວ່າແຈ້ງສາຍດ່ວນເບີ 1510 ເລີຍ. 1510 ສາມາດໂທມາໄດ້ ຖ້າປາກົດການເຫັນຂາຍນ້ຳມັນລາຄາສູງຜິດປົກກະຕິ. ແລ້ວກະຄືເຮົາເຫັນນີ້ແຫຼະ ໃນສ່ວນຂອງ BRT ບອກການສາທາລະນະ ຄິດວ່າໃນສ່ວນຂອງລັດຖະບານນີ້ກໍຈະພະຍາຍາມໃນການປັບປຸງເລື່ອງລະບົບການຂົນສົ່ງສາທາລະນະນີ້ໃຫ້ມັນສະດວກຂຶ້ນ. ການແກ້ໄຂວິກິດຂອງນ້ຳມັນນີ້ບໍ່ແມ່ນແຕ່ທາງລັດຄົນດຽວ, ສຳຄັນກໍແມ່ນທາງພາກເອກະຊົນນຳ, ທາງບໍລິສັດນຳ. ຖ້າອະນາຄົດເຮົາມີການຄົ້ນຄວ້າເລື່ອງ cost subsidize ມັນບັງຄັບໃຫ້ປ້ຳນ້ຳມັນທຸກປ້ຳຕ້ອງຫັນເປັນມາດຕະຖານສາກົນ ແລະ ຕ້ອງມີລະບົບທັນສະໄໝໃນການຄຸ້ມຄອງ. ຖ້າບັນດາປ້ຳບໍ່ໃຫ້ຄວາມຮ່ວມມື ເຮົາຊິເຮັດຈັ່ງໃດ? ພາທອກ ລາຍການທີ່ເວົ້າແບບກົງໄປກົງມາ. ມື້ນີ້ພວກເຮົາເຂົ້າມາໃນທອບປິກໜຶ່ງທີ່ສຳຄັນ ແລະ ຂ້າພະເຈົ້າວ່າຜູ້ຊົມທາງບ້ານຢາກຟັງແນ່ນອນ ກ່ຽວກັບສະພາບນ້ຳມັນພາຍໃນລາວຂອງພວກເຮົາ. ມື້ນີ້ອີກເທື່ອໜຶ່ງ ມີແຂກພິເສດໄດ້ໃຫ້ກຽດມາສຳພາດໃນລາຍການພາທອກ ນັ້ນກໍຄືທ່ານສັນຕິສຸກ ພູນສະຫວັດເນາະ. ສະບາຍດີ. ເຈົ້າ ຍິນດີຕ້ອນຮັບສູ່ລາຍການພາທອກຄັ້ງທີສອງ. ຂ້າພະເຈົ້າກໍບໍ່ໄດ້ຄິດບໍ່ໄດ້ຝັນວ່າຈະໄດ້ມີໂອກາດໄດ້ສຳພາດທ່ານສັນຕິສຸກອີກ ເນື່ອງຈາກລາຍການຂອງພວກເຮົາ ຜູ້ຊົມທາງບ້ານຫຼາຍແສນຫຼາຍລ້ານຄົນກຳລັງຟັງຢູ່. ຄຳຖາມທີໜຶ່ງເລີຍ ຢາກຖາມວ່າ ສະພາບການນຳເຂົ້ານ້ຳມັນປັດຈຸບັນນີ້ ຂ້າພະເຈົ້າຮູ້ຢູ່ວ່າມັນເກີດສົງຄາມຢູ່ຕາເວັນອອກກາງ ອີຣານ ອິດສະຣາເອວ ສະຫະລັດອາເມລິກາ ໝົດທຸກຄົນຮູ້ໝົດວ່າເກີດວິກິດນ້ຳມັນ ເນື່ອງຈາກເກີດສົງຄາມ ການກັນຊ່ອງຄາບເຮີມຸສເກີດຂຶ້ນ ເຮັດໃຫ້ນ້ຳມັນອອກມາບໍ່ໄດ້ ຜູ້ຄົນມີການຢ້ານກົວເນາະ ໃນການກັກນ້ຳມັນ ໂຮງການຜະລິດມີຜົນກະທົບ. ສະນັ້ນ ຜົນກະທົບດັ່ງກ່າວມາຮອດປັດຈຸບັນນີ້ ນ້ຳມັນໃນ ສປປ ລາວ ຍັງນຳເຂົ້າປົກກະຕິບໍ່ ທຽບກັບກ່ອນເກີດວິກິດ? ປັດຈຸບັນການນຳເຂົ້ານ້ຳມັນຖືວ່າຍັງປົກກະຕິ. ຄຳວ່າປົກກະຕິໃນນີ້ໝາຍເຖິງວ່າການສະໜອງອາດຈະມີການລົດລົງ ຫຼືວ່າການສະໜອງຍັງບໍ່ ເຂົາເອີ້ນວ່າຍັງບໍ່ລອງຊ່ອງ ເນື່ອງຈາກວ່າສະພາບການຂົນສົ່ງຈັດສົ່ງ ເນື່ອງຈາກວ່າເຮົາຕ້ອງເຂົ້າໃຈວ່າເຮົານຳເຂົ້ານ້ຳມັນນີ້ມາຈາກໄທນີ້ເກືອບ 90% ຖືວ່າຈາກປະເທດໄທ 90%. ສະນັ້ນລະ 10% ນີ້ຖືວ່າເຮົານຳເຂົ້າມາຈາກປະເທດຫວຽດນາມ ສ່ວນໜຶ່ງແມ່ນມາຈາກຈີນ. ສະນັ້ນລະ ເນື່ອງຈາກສະພາບດັ່ງກ່າວເນາະ ບໍ່ວ່າຊິເປັນຢູ່ທາງພາຍໃນລາວເຮົາເອງ ແລະກະຢູ່ໃນອັນໄທຫັ້ນ ເຂົາເອີ້ນວ່າມີສະພາບຂອງການຕົກໃຈ ຫຼືວ່າພະຍາຍາມທີ່ຈະໄປໃສ່ນ້ຳມັນ. ສະນັ້ນລະເຮັດໃຫ້ປ້ຳຫຼາຍແຫ່ງເນາະ ມັນບໍ່ສາມາດສະໜອງໄດ້ທັນ. ອັນນີ້ກໍແມ່ນສ່ວນໜຶ່ງທີ່ວ່າມັນຈະເປັນບັນຫາໃນເລື່ອງຂອງການສະໜອງໃນການສົ່ງອອກມາລາວນຳ. ກ່ອນເກີດສົງຄາມກັບປັດຈຸບັນນີ້ ການນຳເຂົ້ານ້ຳມັນມື້ລະສະເລ່ຍຈັກລິດ? ໂດຍລວມແລ້ວເນາະ ໝາຍເຖິງວ່າໂດຍສະເລ່ຍເນາະ ປະມານ 4 ລ້ານຫາ 5 ລ້ານລິດຕໍ່ມື້. ປັດຈຸບັນນີ້ຍັງສ່ຳເກົ່າບໍ່? ມີຈຳນວນລົດລົງ ແຕ່ມື້ນີ້ເນາະ ຈາກຕົວເລກທີ່ເຮົາເຂົ້າມາໄດ້ຢູ່ 9 ລ້ານກວ່າລິດ. ປົກກະຕິ 4 ລ້ານ ຖືວ່າຫຼາຍຂຶ້ນ 4 ລ້ານຫາ 5 ລ້ານລິດ ແຕ່ວ່າສຳພັດມື້ນີ້ວັນທີ 16 ເນາະ ເພາະເຮົາສຳພາດກັນວັນທີ 16 ນຳເຂົ້າ 9 ລ້ານລິດ. 9 ລ້ານລິດ. ເອົ້າ ບັດນີ້ມັນຄືມີເຫດການຄົນໄປຕໍ່ແຖວຄິວເຕັມ ອັນນ່າ ຢູ່ປ້ຳນ້ຳມັນເຊື້ອໄຟຢູ່ຊຽງຂວາງ ເຂົາເຈົ້າສົ່ງພາບມາ ຢູ່ວຽງຈັນກໍມີຈຳນວນໜຶ່ງ. ເຈົ້າ ອັນນີ້ມັນຕ້ອງເບິ່ງທັງສອງດ້ານເນາະ ບາງເທື່ອຫັ້ນແມ່ນອາດຈະເປັນພາບເກົ່າທີ່ມາອັນລົງໃໝ່ເພື່ອສ້າງພາບ ສ້າງຍອດວິວຍອດເບິ່ງ ເຊິ່ງຫຼາຍຄລິບເຮົາກໍໄດ້ໄປນຳເບິ່ງວ່າມັນແມ່ນພາບເກົ່າຫຼືພາບໃໝ່. ແຕ່ວ່າໃນຫຼາຍໆປ້ຳ ອັນນີ້ຕ້ອງຍອມຮັບວ່າການຈັດສົ່ງບໍ່ທ່ວງທັນ ໃຊ້ຄຳວ່າແນວນີ້. ສະນັ້ນແຫຼະ ມັນຈຶ່ງເຮັດໃຫ້ເກີດ ເຂົາເອີ້ນວ່າສະພາບການປິດປ້ຳໄປໃນຫຼາຍໆປ້ຳ. ຄຳວ່າສະໜອງບໍ່ທ່ວງທັນນີ້ໝາຍຄວາມວ່າຈັ່ງໃດ? ແປວ່ານ້ຳມັນຈາກປະເທດໄທນີ້ສົ່ງມາໃຫ້ເຮົາບໍ່ທັນ ແລ້ວກໍເຮົາຈະຄ່ອຍ ແຈກຢາຍບໍ່ທັນບໍ່ ຫຼືວ່າມັນບໍ່ທ່ວງທັນຍ້ອນຫຍັງ? ເຂົາເອີ້ນວ່າຈັດສັນການສະໜອງ. ເນື່ອງຈາກວ່າເຮົາຕ້ອງເຂົ້າໃຈວ່າບັນດາພວກບໍລິສັດນຳເຂົ້ານີ້ນະ ມັນຈະມີ ເຂົາເອີ້ນວ່າມີປ້ຳຕົວແບກ ເຊິ່ງເປັນປ້ຳທີ່ບໍລິສັດຫັ້ນລົງທຶນເອງ. ສ່ວນຕົວທີສອງແມ່ນປ້ຳຕົວແທນ. ປ້ຳຕົວແທນນີ້ໝາຍເຖິງນຳໃຊ້ໂລໂກ້ຂອງບໍລິສັດ, ແຕ່ຜ່ານມານີ້ຖືວ່າປ້ຳຕົວແທນນີ້ບໍ່ໄດ້ປະຕິບັດຕາມລະບຽບຂອງໂລໂກ້ບໍລິສັດເນາະ, ອາດຈະມີການໄປຈັດຊື້ນ້ຳມັນຢ່າງອື່ນ ແລ້ວກະຖືວ່າບໍ່ໄດ້ຊື້ເປັນປົກກະຕິ. ສະນັ້ນລະບຸລິມະສິດຂອງຜູ້ນຳເຂົ້າ ເຂົາຕ້ອງໄດ້ໃຫ້ປ້ຳຕົວແບບຂອງຕົວເອງກ່ອນ. ອັນນີ້ແມ່ນໜຶ່ງ ໝາຍເຖິງວ່າເພື່ອຮັບປະກັນການສະໜອງປ້ຳທີ່ເຂົາລົງທຶນໃຫ້. ສະແດງວ່າເນາະ ສົມມຸດວ່າໂລໂກ້ປ້ຳນ້ຳມັນແມ່ນເຊື້ອໄຟລາວ ແຕ່ສາມາດໄປຊື້ນຳປ້ຳນ້ຳມັນພລັສ ຫຼືວ່າ PV Oil ຕົວຢ່າງຊີ້ນີ້ບໍ່ ຄວາມໝາຍ? ອາດຈະບໍ່ແມ່ນລັກສະນະ ບໍ່ຢາກບອກເປັນບໍລິສັດ ແຕ່ວ່າມັນມີການຈັດຊື້ຂ້າມໂລໂກ້. ອັນນີ້ແມ່ນບັນຫາທີ່ມັນເກີດຂຶ້ນ. ຖືວ່າໃນລະບຽບກົດໝາຍຂອງເຮົາແມ່ນຜິດແມ່ນບໍ່? ຂ້າມແບຣນ ຖືວ່າຜິດເນາະ. ສະນັ້ນລະ ຄິດວ່າໃນຂະບວນການຂອງການຈັດຕັ້ງປະຕິບັດ ຫຼືວ່າແກ້ໄຂບັນຫາໂຕນີ້ນີ້ນະເນາະ ດຳລັດ 559 ມັນໄດ້ວາງລະບຽບຊັດເຈນ ໂດຍສະເພາະແມ່ນການຕິດຕັ້ງລະບົບ ບໍ່ວ່າຊິເປັນລະບົບ POS ລະບົບ Automation ທີ່ເຮົາຈະຕ້ອງໄດ້ຕິດຕາມເບິ່ງໃນສ່ວນຂອງການຂາຍຂອງປ້ຳໃນອະນາຄົດ. ສະແດງວ່າສ່ວນໃຫຍ່ປັດຈຸບັນນີ້ ການຕິດຕາມປ້ຳນ້ຳມັນຂາຍໄດ້ຈັກລິດ, ລົດນ້ຳມັນໄປຂົນສົ່ງໃສ ບໍ່ສົ່ງໃສ ຫຼືວ່າແມ້ກະທັ່ງສາງຕິດຕັ້ງເຄື່ອງວັດແທກບໍ່ ປັດຈຸບັນນີ້ຖືວ່າພວກເຮົາຍັງບໍ່ໄດ້ຕິດຕັ້ງແຜ່ຫຼາຍເທື່ອ ແມ່ນບໍ່ທ່ານສັນຕິສຸກ? ໝາຍເຖິງວ່າລະບົບ Automation ຫຼືວ່າລະບົບຕິດຕັ້ງນີ້ຍັງບໍ່ທັນເຕັມສ່ວນ ໃຊ້ຄຳວ່າອັນນີ້. ແຕ່ລະບົບການລາຍງານເດ ເຮົາຈະອາໄສການລາຍງານຂອງບໍລິສັດເນາະ. ຍົກຕົວຢ່າງວ່າ ບົນພື້ນຖານຂອງການຈຳໜ່າຍ, ບົນພື້ນຖານຂອງບິນທີ່ຕີອອກໃນແຕ່ລະມື້, ໝາຍເຖິງວ່າກ່ອນໜ້າເຫດການນີ້ແຫຼະເນາະ, ໝາຍເຖິງວ່າເຮົາໄດ້ດຳເນີນການປີ 2024 2025 ມາໃນເລື່ອງຂອງໃຫ້ບັນດາບໍລິສັດ ບໍ່ວ່າຊິເປັນຜູ້ນຳເຂົ້າ, ຜູ້ຈຳໜ່າຍ ຕ້ອງໄດ້ລາຍງານໃນແຕ່ລະມື້ວ່າໂຕເອງຊື້ເຂົ້າມາຂາຍອອກໄປເທົ່າໃດ. ແຕ່ໃນສ່ວນຂອງປ້ຳນີ້ ເນື່ອງຈາກວ່າປ້ຳມັນກໍມີຫຼາຍປະເພດ, ປ້ຳທີ່ວ່າຢູ່ໄດ້ມາດຕະຖານ ເນື່ອງຈາກວ່າເປັນປ້ຳຂະໜາດໃຫຍ່ທີ່ເປັນມາດຕະຖານຄ່ອນຂ້າງຈະສູງຫັ້ນ ຖືວ່າເຂົາຈະມີລະບົບໃນການຕິດຕາມ ລະບົບຂອງການຊື້ການຂາຍ. ຍົກຕົວຢ່າງວ່າຂາຍລິດໜຶ່ງ ມັນສາມາດແຈ້ງໄດ້ໂຕນີ້, ແຕ່ວ່າບາງປ້ຳທີ່ຢູ່ເຂດຄ່ອນຂ້າງຈະນອກໆແດ່ ອັນນີ້ກໍຈະເປັນບັນຫາໜຶ່ງທີ່ວ່າເຮົາຈະຕ້ອງໄດ້ເກັບໄປແກ້ໄຂ, ໂດຍສະເພາະແມ່ນການຕິດຕາມ ການຕິດຕັ້ງລະບົບໃນການຕິດຕາມໂຕນີ້. ສະແດງວ່ານັບແຕ່ມື້ນີ້ໄປ ກະຊວງອຸດສາຫະກຳການຄ້າ ໂດຍສະເພາະກົມການຄ້າພາຍໃນເອງ ຈະບັງຄັບໃຫ້ໝົດທຸກປ້ຳເນາະ ໃນອະນາຄົດ ປ້ຳໃດທີ່ມີເງື່ອນໄຂກ່ອນກໍເຮັດກ່ອນ, ແຕ່ໝົດທຸກປ້ຳໃນອະນາຄົດຕ້ອງມີ POS ມີລະບົບ ATG ຕິດຕາມສາງນ້ຳມັນຂອງຜູ້ນຳເຂົ້າ, ບໍລິສັດປ້ຳນ້ຳມັນນີ້ຂາຍໄດ້ຈັກລິດ ເພື່ອໃຫ້ການຄວບຄຸມນ້ຳມັນໄດ້ສາມາດຮູ້ຂໍ້ມູນ real time ໄດ້. ແມ່ນ ແລ້ວກໍຂໍ້ມູນນີ້ສາມາດແຈກຢາຍໃຫ້ປະຊາຊົນໄດ້ ວ່າສາງນ້ຳມັນຢູ່ບ່ອນໃດ ມີນ້ຳມັນເຫຼືອເທົ່າໃດ ຕາມຂ້າພະເຈົ້າເຂົ້າໃຈ. ແມ່ນລະ ມັນກໍເປັນການແກ້ໄຂບັນຫາບ່ອນວ່າຂໍ້ສົງໄສຂອງປະຊາຊົນວ່າ ອ້າວ ບໍລິສັດກັກຕຸນບໍ່ ຫຼືວ່າໃຜກັກຕຸນລະຫວ່າງບໍລິສັດ ຫຼືປ້ຳ. ສະນັ້ນລະມັນກໍຈະມີຄວາມໂປ່ງໃສໄປໃນຕົວຂອງມັນ. ເພາະວ່າຂ້າພະເຈົ້າມີແຟນຄລັບສົ່ງເຂົ້າມາຄຳວ່າ ນ້ຳມັນນີ້ຂາດເປັນຍ້ອນບໍລິສັດບາງບໍລິສັດນີ້ຢາກເກັງລາຄາ ລໍຖ້າລາຄາ ຊື້ແລ້ວນຳເຂົ້າມາລະ ຄັນວ່າລັດຖະບານນີ້ບໍ່ອະນຸຍາດໃຫ້ປັບລາຄາຂຶ້ນນີ້ ກໍແມ່ນບໍ່ຍອມຂາຍ. ອັນນີ້ມັນມີສ່ວນບໍ່? ຄັນເບິ່ງໃນດ້ານນັ້ນມີສ່ວນ, ແຕ່ຕ້ອງໄດ້ເບິ່ງສະພາບຂອງການຊື້ຂາຍນ້ຳມັນ. ບໍ່ແມ່ນວ່າເຮົາມີເງິນແລ້ວເຮົາໄປຊື້ໄດ້ໂລດ. ມັນຈະຕ້ອງມີຂະບວນການໃນເລື່ອງຂອງການຈັດຊື້ຕ່າງໆ, ບໍ່ວ່າຊິເປັນສັນຍາ. ຊຶ່ງສະພາບລາຄາໃນປັດຈຸບັນນີ້ ທີ່ວ່າມັນເກີດເຫດການນີ້ນະ ມັນເຮັດໃຫ້ຖືວ່າຈາກທີ່ເຮົາເຄີຍມີ ເຂົາເອີ້ນວ່າແມ່ນສັນຍາເທີມ, ໝາຍເຖິງວ່າອີງໃສ່ສັນຍາການຊື້ຂາຍເປັນເທີມຫັ້ນ, ຖືວ່າທາງໂຮງກັ່ນຂອງໄທນີ້ຍົກເລີກ, ໝາຍເຖິງວ່າຈະໃຊ້ ເຂົາເອີ້ນວ່າລາຄາສະປອດ ເປັນລາຄາທີ່ເຂົາກຳນົດໃນແຕ່ລະມື້ເລີຍ, ຊຶ່ງມັນຈະອີງໃສ່ຄ່າ MOP ຂອງສິງກະໂປ ບວກໃຫ້ຄ່າພຣີມຽມ. ຄຳວ່າຄ່າພຣີມຽມຢູ່ໃນນີ້ ມັນລວມໄປຄ່າຂົນສົ່ງ, ຄ່າຄວາມສ່ຽງຕ່າງໆ, ລວມໄປຮອດຄ່າດຳເນີນການ, ຊຶ່ງມັນມີການເພີ່ມຂຶ້ນຢ່າງສຳຄັນ. ສະນັ້ນແຫຼະ ຄຳວ່າຄ່າສະປອດ ມື້ນີ້ຂ້ອຍກົດລາຄານີ້ນະ, ຄັນເຈົ້າໂຫຼດບໍ່ໄດ້ພາຍໃນມື້ນີ້ບໍ່ແລ້ວ, ຖືວ່າຄັນເຈົ້າມາເອົາມື້ອື່ນ ມັນຈະເປັນລາຄາໃໝ່. ຄັນລາຄາໃໝ່ທີ່ເພີ່ມຂຶ້ນ ເຈົ້າຕ້ອງຈ່າຍລາຄາທີ່ເພີ່ມຂຶ້ນ. ແລະ ຄັນລາຄາໃໝ່ທີ່ຫຼຸດລົງ ເຈົ້າຈະຈ່າຍລາຄາມື້ວານນີ້. ຂ້າພະເຈົ້າຍັງເຂົ້າໃຈວ່າເມື່ອກ່ອນນີ້ເຮົາຕັ້ງລາຄາປະຈຳອາທິດເນາະ ທ່ານສັນຕິສຸກ ແມ່ນ ເມື່ອໃນລາຍການຄັ້ງກ່ອນ. ດຽວນີ້ນີ້ເຮົາຍັງເປັນທຸກອາທິດບໍ່ ຫຼືເປັນທຸກມື້ແລ້ວດຽວນີ້? ປັດຈຸບັນນີ້ເຮົາພະຍາຍາມເບິ່ງປະມານສອງມື້ຕໍ່ຄັ້ງ ແລ້ວເຮົາຈັ່ງມາເບິ່ງເນາະ ວ່າເຮົາຊິການປັບແນວໃດ. ຢ່າງວັນພຸດທີ່ແລ້ວນີ້ ລາຄາມັນຕົກຮວບລົງເນາະ ລາຄານ້ຳມັນຕະຫຼາດໂລກ, ແຕ່ໃນຂະນະດຽວກັນເຮົາປັບແລ້ວ ມັນພັດເຮັດໃຫ້ລາຄາມື້ຕໍ່ມານີ້ພຸ່ງຂຶ້ນມາຢ່າງຫຼວງຫຼາຍ. ສະນັ້ນແຫຼະ ອັນນີ້ມັນກໍຄືຄວາມສ່ຽງລະຫວ່າງຜູ້ຊື້. ເວລາຂ້ອຍຊື້ໄປແລ້ວລາຄາມັນລົງ ມັນກໍເຮັດໃຫ້ຂ້ອຍຂາດທຶນ ແລ້ວມັນກໍບໍ່ກໍ່ໃຫ້ເກີດ ເຂົາເອີ້ນວ່າ ຂ້ອຍຍັງບໍ່ທັນໄດ້ດຳເນີນການຄ້າ ຂ້ອຍກໍຂາດທຶນໄປແລ້ວ. ອັນນີ້ແມ່ນສ່ວນທີ່ວ່າມັນຕ້ອງໄດ້ເບິ່ງວ່າ ເວລາເຮົາປັບໂຄງສ້າງລາຄານີ້ນະ ມັນຕ້ອງເຂົ້າໃຈວ່າເຮົາຈະມີກົນໄກການປັບຊັດເຈນ ວ່າເຮົາມີກຳນົດອັດຕາພາສີແນວໃດ, ກຳນົດກຳໄລໃຫ້ກັບທຸລະກິດເທົ່າໃດ ແລ້ວກະເບິ່ງໃນສ່ວນຂອງ ເຂົາເອີ້ນວ່າຈັດສັນຜົນປະໂຫຍດສາມຝ່າຍ ບໍ່ວ່າຊິເປັນທາງພາກລັດ ບໍ່ວ່າຊິເປັນທາງຜູ້ນຳເຂົ້ານີ້ເນາະ ຜົນປະໂຫຍດທີ່ມັນຈະບໍ່ມີຜົນກະທົບຫຼາຍຕໍ່ປະຊາຊົນ. ເຊິ່ງປັດຈຸບັນນີ້ຫຼາຍຄົນອາດຈະບອກວ່າ ໂອ້ ລາຄາເພີ່ມຂຶ້ນແລ້ວຄືບໍ່ເຮັດຫຍັງ? ໃນມາດຕະການເຮົາໄດ້ດຳເນີນການໄປແລ້ວເນາະ ບໍ່ວ່າຊິເປັນເລື່ອງຂອງກອງທຶນນ້ຳມັນທີ່ຈະມາຊົດເຊີຍລາຄາໃຫ້ມັນຫຼຸດລົງ ອັນນີ້ແມ່ນຕົວໜຶ່ງ. ສອງມາກຳລັງປຶກສາຫາລືກັນໃນແງ່ຂອງການຫຼຸດ ຄວາມເປັນໄປໄດ້ໃນການຫຼຸດຜ່ອນອັດຕາອາກອນຊົມໃຊ້ຫັ້ນ ເພື່ອເຮັດແນວໃດໃຫ້ລາຄາມັນຫຼຸດຜ່ອນລົງໄດ້ຕື່ມ. ອັນນີ້ຕ້ອງເຂົ້າໃຈວ່ານ້ຳມັນນີ້ນະເນາະ ບໍ່ວ່າຊິເປັນອາກອນຊົມໃຊ້ ຫຼື ອາກອນມູນຄ່າເພີ່ມ ຫຼືວ່າພາສີທີ່ຕິດພັນກັບນ້ຳມັນນີ້ນະ ຖືວ່າມັນກໍເປັນລາຍໄດ້ຫຼັກຂອງລັດຖະບານໃນສ່ວນຂອງພາສີ. ຂ້າພະເຈົ້າຄ່ອນຂ້າງເຫັນດີ ເພາະວ່າຂ້າພະເຈົ້າກໍເຫັນຄຳສັ່ງຂອງທ່ານນາຍົກເລກທີ 40 ໃນຫັ້ນກໍເວົ້າເລື່ອງມາດຕະການທີ່ຈະແກ້ໄຂ ຫຼື ຮັບມືຊ່ວງວິກິດນ້ຳມັນ. ຂ້າພະເຈົ້າກໍໄດ້ໄປອ່ານບາງມາດຕະການ ກໍໝາຍຄວາມວ່າເພິ່ນກໍຄືເວົ້າກັບທ່ານສັນຕິສຸກວ່າຈະຫຼຸດອາກອນຊົມໃຊ້, ອາກອນມູນລະຄ່າເພີ່ມ, ພາສີນຳເຂົ້າ, ແມ້ກະທັ່ງຄ່າບໍລິການຂອງພາກລັດເອງກໍດີ ທາງທຸລະກິດກໍດີ ຕ້ອງປະກອບສ່ວນຮ່ວມກັນໃນຊ່ວງນີ້. ຢ່າໄປເອົາເກັງກຳໄລ, ອັນໃດພໍຫຼຸດຜ່ອນໄດ້ກໍຫຼຸດ ເພື່ອບໍ່ໃຫ້ຜູ້ຊົມໃຊ້ ຫຼືວ່າບຸກຄົນ end user ນີ້ຜົນກະທົບໜ້ອຍທີ່ສຸດ. ປັດຈຸບັນນີ້ເລີ່ມປະຕິບັດຫຼືຍັງ? ກ່ອນອື່ນຕ້ອງເຂົ້າໃຈວ່າໜຶ່ງເນາະ ທີ່ຂ້າພະເຈົ້າເວົ້າວ່າເຮົານຳເຂົ້າ 100% ນີ້ນະ ອັນໜຶ່ງໃນສະຖານະຄັນທາງດ້ານເສດຖະກິດເຂົາເອີ້ນວ່າພວກ price taker. ຄຳວ່າ price taker ໝາຍເຖິງວ່າມັນຈະຂຶ້ນຢູ່ກັບລາຄາທີ່ຜູ້ຂາຍເປັນຜູ້ກຳນົດ, ເຈົ້າຕ້ອງເອົາຕາມນັ້ນ. ບາງຄັ້ງມັນຄືເຈົ້າບໍ່ສາມາດເຈລະຈາໄດ້ໃນສ່ວນຂອງລາຄາ. ຈາກມາດຕະການຄຳສັ່ງຂອງທ່ານນາຍົກເລກທີ 40 ຖືວ່າໃຫ້ພະຍາຍາມໃນເລື່ອງຂອງການຫຼຸດຜ່ອນການຊົມໃຊ້. ການຊົມໃຊ້ ຄຳວ່າຫຼຸດຜ່ອນໃນທີ່ນີ້ກໍເຂົ້າໃຈຢູ່ດອກວ່າທຸກຄົນມັນກໍຈຳເປັນ ມັນຕ້ອງໄດ້ໃຊ້, ແຕ່ວ່າໃນສ່ວນຂອງຄວາມຈຳເປັນຫັ້ນ ເພິ່ນໃຫ້ເບິ່ງຫຍັງ? ໃຫ້ເບິ່ງວ່າມັນຈຳເປັນຂະໜາດໃດ. ຫຼຸດຜ່ອນໃນທີ່ນີ້ໝາຍເຖິງວ່າໃຫ້ຫຼຸດຜ່ອນໃນເລື່ອງຂອງການປະຊຸມທາງໄກ ສາມາດເຮັດໄດ້, ເຮົາກໍຫຼຸດຜ່ອນການເດີນທາງ Work from home ບໍ ຕົວຢ່າງເຊັ່ນເນາະ. ແມ່ນ ຫຼຸດຜ່ອນການເດີນທາງບໍ ແບບນີ້ ຫຼືວ່າໃຫ້ຫັນມານຳໃຊ້ອັນລົດໄຟຟ້າ EV ນີ້ເພີ່ມຂຶ້ນ. ສະນັ້ນແຫຼະນະ ປັດຈຸບັນນີ້ບາງຄົນຊິບອກວ່າ ເອົາ EV ຊິຫາເງິນນຳໃສໄປຊື້ ຫຼືວ່າ EV ມັນກຳລັງຂາດຕະຫຼາດແບບນີ້. ອັນນັ້ນມັນກໍຕ້ອງເປັນໃນສ່ວນຂອງ ເຂົາເອີ້ນວ່າຄວາມຕ້ອງການມັນສູງຂຶ້ນ EV ກໍຕ້ອງສູງຂຶ້ນ, ແຕ່ວ່າເພິ່ນກໍຈະມີນະໂຍບາຍຕື່ມໃນເລື່ອງຂອງການທີ່ວ່າຈະຫຼຸດອັດຕາພາສີອາກອນແນວໃດຕື່ມໃນເລື່ອງຂອງລົດ EV ທີ່ຈະນຳເຂົ້າມາ. ອັນນັ້ນແມ່ນມາດຕະການທີ່ຄຳສັ່ງ 40 ນີ້ເນາະ ໃຫ້ຈັດຕັ້ງປະຕິບັດ ຫຼືວ່າມາດຕະການອື່ນໆທີ່ປິ່ນອ້ອມເຂົ້າໄປຕື່ມ. ຂ້າພະເຈົ້າເຫັນວ່າໃນຄຳສັ່ງ 40 ໝາຍຄວາມວ່າລົດ EV ເພິ່ນຊິຫຼຸດຄ່າອາກອນຊົມໃຊ້ລົງ 30% ແລ້ວຈະໄປເພີ່ມ 30% ໃນລົດທີ່ນຳໃຊ້ນ້ຳມັນ. ອັນນີ້ແມ່ນແທ້ບໍ່? ຕ້ອງໄດ້ປະຕິບັດ, ເຊິ່ງມື້ເຊົ້ານີ້ເຮົາກໍໄດ້ມີກອງປະຊຸມເພື່ອປຶກສາຫາລືກັນທາງຂະແໜງການກ່ຽວຂ້ອງນີ້ແຫຼະ. ມື້ອື່ນຈະມີກອງປະຊຸມປຶກສາຫາລືກັນຕື່ມໃນເລື່ອງຂອງຂະບວນການກົນໄກການຈັດຕັ້ງປະຕິບັດ. ສະແດງວ່າລົດ EV ເຮົາດຽວນີ້ແມ່ນ 30% ຕໍ່ໄປຈະເປັນສູນເລີຍບໍ່? ຄວາມໝາຍອາກອນຊົມໃຊ້ນີ້ ເປັນໄປໄດ້ກໍຄວນຈະເປັນສູນໄປກ່ອນ ເພື່ອຊຸກຍູ້ສົ່ງເສີມໃຫ້ຄົນນຳໃຊ້ຫຼາຍຂຶ້ນ. ກະຂ້າພະເຈົ້າຄິດວ່າໃນສ່ວນໜຶ່ງທີ່ຢາກ ຂໍ້ຄວາມອັນນີ້ກະເຫັນດີເນາະ ໃນເລື່ອງຂອງການທີ່ວ່າປະຢັດຊົມໃຊ້ລົດພະລັງງານນີ້ ຜູ້ໃດທີ່ມີສ່ວນຂອງລົດ EV ກະເຮັດເລື່ອງຂອງຄາພູບໍ ແບບນີ້ເນາະ ໝາຍເຖິງວ່າການນຳໃຊ້ຮ່ວມກັນ ຫຼືວ່າ ໄປທາງດຽວກັນ ໄປທາງດຽວກັນ ໃຫ້ນີ້ ໂດຍສະເພາະແມ່ນຜູ້ທີ່ມີລົດ EV ຢູ່ແລ້ວ ມັນຈະຕ້ອງໄດ້ຊ່ວຍກັນຕື່ມ ຊ່ວຍໃນເລື່ອງຂອງການສັນຈອນ ການເດີນທາງນີ້ແຫຼະ ຫຼຸດຜ່ອນການນຳໃຊ້. ເມື່ອກີ້ມີຂໍ້ໜຶ່ງທີ່ທ່ານສັນຕິສຸກໄດ້ເວົ້າວ່າ ລົດ EV ຂາດຕະຫຼາດ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າໃນທ້ອງຕະຫຼາດ ດີລເລີ ໂຊຣູມຕ່າງໆ ລົດ EV ນີ້ ເຖິງມີເງິນກໍຊື້ບໍ່ໄດ້ບັດປັດຈຸບັນ. ມັນບໍ່ໄດ້ໝາຍເຖິງວ່າບໍ່ມີເລີຍ, ຕ້ອງເຂົ້າໃຈວ່າປະລິມານການສັ່ງຊື້ ລະບົບລົດນີ້ນະ ຈະຕ້ອງ ຕອນນີ້ດີມານຫຼາຍກວ່າຊັບພລາຍ ແລະ ສິ່ງໜຶ່ງທີ່ມັນເກີດຂຶ້ນກໍຄືການສັ່ງຊື້ລົດນີ້ ມັນບໍ່ໝາຍເຖິງວ່າຈະຕ້ອງໄດ້ດຽວນີ້, ມັນຕ້ອງອາໄສເວລາຢ່າງໜ້ອຍ ເພື່ອຊິລົດຊິບມາອີກ ເພື່ອຊິເຮືອຊິບມາ. ດຽວນີ້ຍ້ອນແຍ່ງອັນໜຶ່ງ ຄົນມີເງິນຊື້ລົດບັກຫຼາຍ ລໍຖ້າລົດມາອີກ ແຕ່ເງິນສະບັດຄົນບໍ່ມີເງິນຊື້ນ້ຳມັນ. ເອົາ ມັນໝາຍຄວາມວ່າຈັ່ງໃດນີ້? ຂ້າພະເຈົ້າຍ້ອນແຍ່ງກັນໜ້ອຍໜຶ່ງ. ເມື່ອກີ້ທ່ານສັນຕິສຸກວ່າ ດຽວນີ້ອໍເດີລົດນີ້ເຕັມ ຄົນກໍຍັງລໍຖ້າໄດ້ ແຕ່ວ່າລາຄານ້ຳມັນກະທົບທຽບກັບຄ່າລົດຊັ້ນນ້ອຍໆ 0.001% ທີ່ມັນຂຶ້ນໄລຍະຊ່ວງນີ້ ສະບັດຄອມເພນບາດນີ້ ມັນຄືຍ້ອນແຍ່ງກັນໜ້ອຍໜຶ່ງເນາະ. ເຂົາເອີ້ນວ່າມັນເປັນປາກົດການ ຫຼືວ່າເປັນຄວາມຮູ້ສຶກຂອງຄົນສ່ວນໃຫຍ່ຫັ້ນແຫຼະ. ເພາະວ່າແນ່ນອນແຫຼະ ຄັນລາຄານ້ຳມັນມັນຂຶ້ນ ຈະມີຜົນກະທົບຕໍ່ຄົນສ່ວນໃຫຍ່ຢູ່ແລ້ວ, ບໍ່ວ່າຊິເປັນຜູ້ທີ່ມີເງິນນັ້ນ ຄິດວ່າຊິກະທົບສ່ວນໜຶ່ງ, ແຕ່ຜູ້ທີ່ກະທົບຫຼາຍລະແມ່ນຜູ້ທີ່ມີລາຍໄດ້ໜ້ອຍຫັ້ນ. ເນາະ. ອັນນີ້ກໍແມ່ນຈຳເປັນ ເຊິ່ງເຮົາກໍເບິ່ງວ່າວິທີການໃນການທີ່ຈະນຳໃຊ້ກອງທຶນເຂົ້າໄປແກ້ໄຂບັນຫາໂຕນີ້ນີ້ນະ ເຮົາຊິແກ້ແນວໃດໃຫ້ມັນກົງຈຸດ ໂດຍສະເພາະແມ່ນມັນຊິເຂົ້າໄປຊ່ວຍອັນຜູ້ທີ່ນຳໃຊ້ສຸດທ້າຍແທ້ໆນະ. ຄວາມຄິດແລກປ່ຽນ ອັນນີ້ເຫັນບາງປະເທດນຳໃຊ້ ແລ້ວກະບໍ່ແນ່ໃຈວ່າຢູ່ປະເທດລາວຊິໃຊ້ໄດ້ບໍ່ ເພາະວ່າເວລານ້ຳມັນຂຶ້ນ ມີທັງຜູ້ໄດ້ຜົນປະໂຫຍດໂດຍທາງອ້ອມ ແລະ ທາງກົງ ແລ້ວກະຜູ້ເສຍຜົນປະໂຫຍດ. ຢ່າງເຊັ່ນວ່າ ຊ່ວງນີ້ເວລານ້ຳມັນຂຶ້ນ ຮູ້ສຶກວ່າແຮ່ຫາຍາກກະຂຶ້ນ, ທອງຄຳເນາະ, ທອງແດງ, ອັນໃດເປັນວັດຖຸມີຄ່າ ລາຄາກະຂຶ້ນນຳ. ເປັນໄປໄດ້ບໍ່ໃນອະນາຄົດ ຖ້າເຮົາມີລະບົບຕິດຕາມຕ່າງໆ ໂຄງການໃດທີ່ໄດ້ຜົນປະໂຫຍດຈາກພອຍທີ່ລາຄາສິນຄ້າເພີ່ມຂຶ້ນ ນ້ຳມັນກໍບໍ່ຕ້ອງ subsidize ແລ້ວບັດນີ້ໂຄງການໃດທີ່ວ່າລັດຖະບານຈະຊຸກຍູ້ ຢ່າງເຊັ່ນວ່າກະສິກຳ ເພື່ອຊ່ອຍຄົນທີ່ວ່າລາຍໄດ້ຕ່ຳນີ້ ອັນນີ້ subsidize ເຮົາແຍກເປັນສອງໂຄງການ ເປັນໄປໄດ້ບໍ່ໃນອະນາຄົດນີ້ ຫຼືໄວໆນີ້ສາມາດເຮັດໄດ້ບໍ່? ເພາະວ່ານ້ຳມັນຂຶ້ນ ຜູ້ຂາຍຄຳແຮ່ຫາຍາກລວຍຂຶ້ນ ເພາະລາຄາກ້າວກະໂດດ. ຂ້າພະເຈົ້າວ່າເຂົາເຈົ້າບໍ່ກະທົບ ແລະ ເຂົາເຈົ້າກໍຕ້ອງການໃຫ້ການຜະລິດນີ້ແລ່ນຕະຫຼອດ ລາຄາຊື້ຂຶ້ນເທົ່າໃດກໍບໍ່ເປັນຫຍັງ ຂໍແຕ່ມີນ້ຳມັນໃຊ້ ແຕ່ວ່າຜົນຜະລິດກະສິກຳລາຄາບໍ່ໄດ້ຂຶ້ນຕາມ. ອັນນີ້ທ່ານສັນຕິສຸກຄິດວ່າຈັ່ງໃດ? ຄິດວ່າໂຕນີ້ເປັນໄປໄດ້ສູງເນາະ ແລ້ວເຮົາກຳລັງເບິ່ງໃນເລື່ອງຂອງກົນໄກ. ຄຳວ່າກົນໄກໃນທີ່ນີ້ໝາຍເຖິງວ່າວິທີການຈັດຕັ້ງປະຕິບັດເຮົາຊິເຮັດແນວໃດ. ເຊິ່ງໃນປັດຈຸບັນນີ້ຕົວເລກນຳເຂົ້າທີ່ວ່າເຮົາເວົ້າປະມານ 4 ລ້ານ 5 ຫາ 5 ລ້ານລິດ ຕໍ່ມື້ເນາະ ຕໍ່ມື້ທີ່ມານຳໃຊ້ນີ້ຖືວ່າ 50% ແມ່ນສ່ວນຂອງບັນດາໂຄງການ 50% ແມ່ນນຳໃຊ້ໃຫ້ກັບສັງຄົມ. ສະນັ້ນແຫຼະ ໃນສ່ວນຂອງໂຄງການນີ້ເນາະ ກະຊວງເຮົາກໍໄດ້ອອກແຈ້ງການຫາບັນດາຜູ້ນຳເຂົ້າ ຫຼື ຜູ້ຈຳໜ່າຍນີ້ ຈະຕ້ອງແຈ້ງລາຍຊື່ ຫຼືວ່າແຈ້ງສັນຍາທີ່ຕິດພັນກັບໂຄງການນີ້ມາໃຫ້ກ່ອນ. ເພື່ອວ່າຫຍັງ? ເພື່ອເຮົາຊິມາເບິ່ງຕົວເລກ ຫຼືວ່າວິເຄາະຕົວເລກ ແລະ ການຈັດສັນຕົວເລກມັນຊິໄປໃນລັກສະນະແບບໃດ. ເຊິ່ງໂຕນີ້ມັນຈະເປັນລັກສະນະຂອງມາດຕະການ ເຂົາເອີ້ນວ່າ cross subsidize ເນາະ ໝາຍເຖິງວ່າການຖົມຂຸມຄວາຍ ໃຊ້ຄຳວ່າແນວນີ້ ເອົາເຊັກເຕີໂຕໜຶ່ງມາຖົມຂຸມເຊັກເຕີໂຕໜຶ່ງ. ສະນັ້ນລະ ຄວາມເປັນໄປໄດ້ຖືວ່າມີ. ເຮົາຕ້ອງໄດ້ມາເບິ່ງວິທີການໃນການທີ່ຈະຖົມຂຸມ ເພາະວ່າຫຍັງ? ຜູ້ທີ່ວ່າໂຄງການນີ້ນະ ໂດຍສ່ວນໃຫຍ່ແລ້ວເພິ່ນກໍຈະມີ ເຂົາເອີ້ນວ່າສັນຍາເນາະ ທີ່ຕິດພັນກັບລາຄາ ທີ່ຕິດພັນກັບການສະໜອງ. ເຊິ່ງໃນສ່ວນໂຕນັ້ນຫັ້ນເນາະ ເຮົາຈັ່ງມາເບິ່ງວ່າມັນຈະມີຜົນກະທົບຫຼາຍໜ້ອຍສ່ຳໃດຕໍ່ທາງຜູ້ທີ່ວ່າອັນເຮັດໂຄງການນີ້. ຂ້າພະເຈົ້າຄິດວ່າຄືຊິບໍ່ກະທົບ ເພາະວ່າລາຄາຄຳມັນເມື່ອກ່ອນຫັ້ນ ກ່ອນສົງຄາມ ຈັກໂດລາຕໍ່ອອນ ມາມື້ນີ້ໂດດຂຶ້ນອີກ 300-400 ໂດລາຕໍ່ອອນ ສະເພາະລາຄາຄຳກໍກຳໄລມະຫາສານລະ. ຂ້າພະເຈົ້າວ່າ ຖ້າສາມາດ cross subsidize ໄດ້ນີ້ ຂ້າພະເຈົ້າວ່າເປັນໜຶ່ງໃນປະເທດຢູ່ໃນອາຊຽນທີ່ເຮົາປະຕິບັດກ່ອນໝູ່. ອັນນີ້ກໍຂໍຝາກນຳພາກສ່ວນກ່ຽວຂ້ອງ ໂດຍສະເພາະລັດຖະບານເນາະ. ບາດນີ້ ຖ້າສາມາດຄົ້ນຄວ້ານະໂຍບາຍນີ້ໄດ້ ກໍຂ້າພະເຈົ້າຄິດວ່າປະຊາຊົນລາວຫຼາຍຄົນກໍ ໂດຍສະເພາະແມ່ນຊາວກະສິກອນເນາະ ຜູ້ລາຍໄດ້ຕ່ຳກໍຄືຊິດີອົກດີໃຈ ແລະ ຜູ້ທີ່ວ່າດຳເນີນການຜະລິດມູນຄ່າສູງ ເຂົາເຈົ້າກໍບໍ່ໄດ້ຂັດຂ້ອງ ຄິດວ່າ ເພາະວ່າເຂົາເຈົ້າກໍມີເອົາ ລາຍຮັບຈາກ ລາຍຮັບຈາກ net ເນາະ net gain ຈາກຂຶ້ນກັບລົງ. ຂ້າພະເຈົ້າວ່າ ອັນ ຄັນຢາກເຊຍໃຫ້ຄົ້ນຄວ້າໄວໆເດ້ ທ່ານສັນຕິສຸກ ສະເໜີລັດຖະບານໄວໆ ລວມທັງຄັນເປັນຈັ່ງຊີ້ກໍຕ້ອງໄດ້ຕິດຕັ້ງລະບົບ ອອໂຕເມຕິກໃຫ້ຫຼາຍໆ ຈັກໜ້ອຍວ່ານ້ຳມັນວ່າອ້າງວ່າຊິໄປຂາຍໂຄງການ subsidize ໃຫ້ມັນແລ່ນໄປຂາຍໂຄງການບໍ່ຄຳຊະ ແຮ່ຫາຍາກຊະ ແຮ່ອັນໂປຕາສຊະ ຈັ່ງຊີ້ເນາະ ອັນທີ່ວ່າລາຍໄດ້ເຂົາເຈົ້າເພີ່ມຂຶ້ນຕາມອັນ commodity ຢູ່ແລ້ວຫັ້ນນະ. ສະນັ້ນ ອັນນີ້ຂ້າພະເຈົ້າເຊຍເລີຍແຫຼະ ຢາກໃຫ້ມີໄວໆຊະ ເພື່ອປະຊາຊົນລາວຊິໄດ້ມີຮອຍຍິ້ມ ສະໜັບສະໜູນນະໂຍບາຍຕ່າງໆຂອງລັດຖະບານ. ບັດນີ້ຂໍອະນຸຍາດມາຄຳຖາມຕໍ່ໄປເນາະ ພໍໄດ້ອ່ານໃນຄຳສັ່ງ 40 ຂອງລັດຖະບານ ເພິ່ນວ່າຊ່ວງນີ້ກໍເປັນຖືໂອກາດໃນການເຕົ້າໂຮມ ຢາກໃຫ້ມີຫຼາຍຜະລິດຕະພັນ ຢາກໃຫ້ກຸ້ມຕົນເອງ. ຕັ້ງແຕ່ມື້ເຮົາສຳພາດມາຮອດມື້ນີ້ ທ່ານສັນຕິສຸກ ກໍປະມານຈະເກືອບ 4-5 ເດືອນເນາະ ເຮົາມີຫຍັງແດ່ທີ່ປັດຈຸບັນນີ້ໄດ້ກຸ້ມຕົນເອງລະ? ໃນສ່ວນຂອງການຜະລິດ ຖືວ່າຕົວເລກຂອງກະສິກຳນີ້ກໍມີການເພີ່ມຂຶ້ນໃນເລື່ອງຂອງການຜະລິດ. ຍົກຕົວຢ່າງກຸ້ມຕົນເອງຄັກໆ ກໍຊິແມ່ນຊີ້ນໝູຫັ້ນແຫຼະ. ກຸ້ມບໍ່ປານນີ້? ບໍ່ໄດ້ນຳເຂົ້າລະ? ຖືວ່າກຸ້ມໃນແງ່ຂອງທັງປະລິມານ ແລະກໍລາຄາທີ່ມັນຢູ່ໃນຕະຫຼາດໃນປັດຈຸບັນນີ້ ເຊິ່ງມັນຄືເວົ້ານີ້ແຫຼະ ເຂົາເອີ້ນວ່າຮອບວຽນຂອງການລ້ຽງອີ່ຫຍັງຕ່າງໆ. ຂ້າພະເຈົ້າກໍໄດ້ຍິນຂ່າວເດ້ ໝູຈົນລົ້ນຕະຫຼາດ. ແມ່ນ. ຊີ້ນໝູລົ້ນຕະຫຼາດຈົນບໍ່ຮູ້ບ່ອນຂາຍ ລາຄາຖືກໂພດປັດຈຸບັນນີ້. ໄຂ່ກໍພໍເດ້ ບໍ່ໄດ້ນຳເຂົ້າ. ເຈົ້າ. ກໍຖືເປັນຂ່າວດີເນາະ ໃນເລື່ອງຂອງສິນຄ້າອຸປະໂພກບໍລິໂພກບາງຢ່າງເນາະ. ກໍແນ່ນອນ ຂ້າພະເຈົ້າວ່າຕໍ່ໄປກໍຊິບໍ່ໄດ້ສົ່ງເສີມກະຕຸ້ນ SME ເພີ່ມເນາະ ເພື່ອຜະລິດສິນຄ້າໃຫ້ມີຫຼາກຫຼາຍຂຶ້ນ ເພື່ອຮັບໃຊ້ສັງຄົມ. ແຕ່ປັດຈຸບັນນີ້ປ້ຳນ້ຳມັນນີ້ມີຈັກປ້ຳ ທ່ານສັນຕິສຸກ ແລະ ຄິດວ່າຊ່ວງນີ້ຍັງເປີດໝົດທຸກປ້ຳບໍ່ ຫຼືວ່າປິດນີ້ປິດຈັກເປີເຊັນ? ໃນປັດຈຸບັນນີ້ຖືວ່າເຮົາໄດ້ຮັບການລາຍງານໃນແຕ່ລະມື້ເນາະ ປ້ຳທັງໝົດທີ່ມີຢູ່ນີ້ມີຢູ່ 2,574 ປ້ຳ ແຕ່ໃນນັ້ນນະ ການເປີດໃຫ້ບໍລິການນີ້ມີພຽງແຕ່ 1,446 ປ້ຳ. ອັນນີ້ແມ່ນຕົວເລກຂອງວັນທີ 15 ມື້ວານນີ້ເນາະ 1,400 ຫຼືວ່າປະມານ 56.2% ຖືວ່າເຄິ່ງໜຶ່ງ ປິດບໍລິການປະມານ 1,112 ປິດເຄິ່ງໜຶ່ງ. ແມ່ນ. ສາເຫດຍ້ອນ ການສະໜອງບໍ່ທ່ວງທັນນີ້ແຫຼະ ແລະມັນເຮັດໃຫ້ຫຼາຍໆປ້ຳທີ່ຢູ່ເຂດຫ່າງໄກສອກຫຼີກຫັ້ນ ອາດຈະມີບັນຫາໂຕນີ້ເນາະ ໃນເລື່ອງຂອງການປິດຫັ້ນ ແລະກ່ອນໜ້ານັ້ນມັນກະມີເລື່ອງຂອງ ເຂົາເອີ້ນວ່າຕົວເລກທີ່ສະໜອງໃຫ້ຫັ້ນເນາະ ບາງປ້ຳເຂົາເຄີຍປິດໄປຖາວອນແບບນີ້ນີ້ນະ ອັນນັ້ນເປັນສ່ວນຂອງປ້ຳທີ່ເກີດຂຶ້ນ. ສະນັ້ນລະ ຖືວ່າຊ່ວງວິກິດນີ້ ເຮົາກະຖືໂອກາດໃນການຕິດຕາມ ໃນການທີ່ລົງກວດສອບກວດກາປ້ຳຫັ້ນເນາະ ເພື່ອຫຍັງ? ເພື່ອຮັບປະກັນວ່າປ້ຳຫັ້ນບໍ່ມີກັກຕຸນ ໃຊ້ຄຳວ່າແນວນີ້ເນາະ ເຮົາຈະມີເຈົ້າໜ້າທີ່ກວດກາລົງໄປ. ສະນັ້ນລະ ບັນດາຜູ້ຊົມໃຊ້ເນາະ ພໍ່ແມ່ປະຊາຊົນນີ້ ຄັນສົມມຸດວ່າຖ້າເຫັນການຂາຍລາຄາເກີນລາຄາ ມີຫຍັງຕ່າງໆນີ້ນະ ກະຖືວ່າແຈ້ງມາທາງ 1510 ຫຼືວ່າແຈ້ງມາທາງເຮົາໄດ້ ເຊິ່ງແຂວງໃດກໍຕາມ ເຮົາກໍຈະໄປເບິ່ງ. ແມ່ນບໍ່ ເຂົາວ່າເມື່ອກ່ອນຢູ່ຫຼວງພະບາງ ມີປ້ຳໜຶ່ງຂາຍນ້ຳມັນແອັດຊັງ 50,000 ກີບຕໍ່ລິດ ໃນຂ່າວທາງເຟສບຸກ. ຫັ້ນລະ ອັນໂຕນີ້ຕ້ອງໄດ້ໄປເບິ່ງ ເພາະວ່າຫຍັງ? ມັນມີບາງປ້ຳຫັ້ນ ເຮົາໄປເຊັກເບິ່ງແລ້ວຫັ້ນນະເນາະ ຕົວເລກທີ່ວ່າເຂົາຖ່າຍຮູບມັນນະ ມັນເປັນຕົວເລກທີ່ເຂົາເອີ້ນວ່າເປັນການປອມແປງເພື່ອສ້າງຄວາມປັ່ນປ່ວນ. ເພາະວ່າເວລາເຮົາໄດ້ຮັບປຶບ ເຮົາໂທຫາເຈົ້າໜ້າທີ່ຢູ່ແຂວງຫັ້ນເລີຍ ຢູ່ເມືອງຫັ້ນເລີຍ ເພື່ອລົງໄປເບິ່ງປ້ຳໄດ້ ເພາະວ່າເພິ່ນມີກາມີໂລໂກ້ ຖືວ່າເຮົາສາມາດຕິດຕາມໄດ້ຢູ່ແລ້ວຫັ້ນນະເນາະ. ບັດໄປເບິ່ງແລ້ວມັນບໍ່ແມ່ນຄວາມເປັນຈິງ ອັນນີ້ກະແມ່ນບັນຫາໜຶ່ງທີ່ເຮົາພົບເນາະ. ສະນັ້ນແຫຼະ ເວລາເຮົາເຫັນຖ່າຍວິດີໂອກໍໄດ້ ຖ່າຍອັນນີ້ມາໃຫ້ເລີຍ ແລ້ວເຫັນວ່າປ້ຳມັນເປັນຂອງໃຜ ໝາຍເຖິງວ່າປ້ຳມັນເປັນຍີ່ຫໍ້ຫຍັງ ເຊິ່ງເຮົາສາມາດສົ່ງເຈົ້າໜ້າທີ່ລົງໄປກວດກາໄດ້ເລີຍ. ໂອເຄ ຫຼືວ່າສາຍດ່ວນເບີ ສາຍດ່ວນເບີ 1510 ເລີຍ. 1510 ສາມາດໂທມາໄດ້ ຖ້າປາກົດການເຫັນຂາຍນ້ຳມັນລາຄາສູງຜິດປົກກະຕິເນາະ. ເຈົ້າ ຖ້າວ່າມື້ນີ້ທ່ານສັນຕິສຸກເພິ່ນຢືນຢັນການສົ່ງນ້ຳມັນຄືຊິບໍ່ຂັດຂ້ອງໃນໄລຍະຊ່ວງນີ້ ຖືວ່າມີປົກກະຕິໃນ 4-5 ລ້ານລິດຕໍ່ມື້ ແຕ່ວ່າອາດຈະມີການປັບລາຄາ ເຮັດໃຫ້ບໍລິສັດນ້ຳມັນບໍ່ໄດ້ນຳເຂົ້າມາມື້ກ່ອນ ຈຶ່ງເຮັດໃຫ້ມື້ນີ້ທີ່ເຮົາລົມກັນນີ້ນຳເຂົ້າມາ 9 ລ້ານລິດເນາະ ແທນຂອງມື້ກ່ອນນີ້. ສະນັ້ນກໍຖືວ່າຕໍ່ໄປການປັບລາຄານ້ຳມັນຈະທຸກໆ 2 ມື້ ເພື່ອໃຫ້ມັນສອດຄ່ອງກັບລາຄາ spot price ເນາະ ທີ່ວ່າທ່ານສັນຕິສຸກເພິ່ນເວົ້າ. ສະນັ້ນມາໃຫ້ກຳລັງໃຈທັງລັດຖະບານຮ່ວມກັນ ເພາະວ່າການແກ້ໄຂວິກິດຂອງນ້ຳມັນນີ້ ບໍ່ແມ່ນແຕ່ທາງລັດຄົນດຽວ ສຳຄັນກໍແມ່ນທາງພາກເອກະຊົນນຳ ທັງບໍລິສັດນຳ ຜູ້ມີຜົນປະໂຫຍດໂຄງການນຳ ພວກເຮົາຕ້ອງຮ່ວມກັນຈັ່ງໃດເນາະ. ກໍຄືເວົ້າຫັ້ນແຫຼະ ຄັນຖ້າເຮົາປະຢັດຜູ້ລະເລັກຜູ້ລະໜ້ອຍໄດ້ ການຊົມໃຊ້ຊ່ວງນີ້ມັນກໍຖືວ່າເປັນການຊ່ວຍຊາດ ເພາະວ່າວິກິດນີ້ມັນບໍ່ແມ່ນວິກິດທີ່ເກີດຂຶ້ນໃນປະເທດລາວເນາະ ທ່ານສັນຕິສຸກເນາະ. ແມ່ນ ມັນເປັນວິກິດຂອງໂລກເລີຍ. ເຮົາບໍ່ຮູ້ອີກວ່າປະເທດອ້ອມຂ້າງກໍມີບັນຫາຄ້າຍຄືກັບເຮົາ ແຕ່ວ່າເຂົາເຈົ້າໄດ້ປຽບ ເພາະວ່າເຂົາເຈົ້າມີທ່າເຮືອເປັນຜູ້ນຳເຂົ້າມາກ່ອນເນາະ ເຫຼືອຈຶ່ງຄ່ອຍກະຈາຍມາໃຫ້ລາວ. ສະນັ້ນກໍມີວິທີດຽວກໍຄືຕ້ອງປະຢັດຮ່ວມກັນ ແລ້ວກໍແນ່ນອນລາຄາຊ່ວງນີ້ອາດຈະມີຜົນກະທົບ ມີລາຄາຂຶ້ນ ກໍລັດຖະບານກໍໄດ້ຍິນຂ່າວວ່າກຳລັງສຸມ subsidize ໂດຍການຫຼຸດຜ່ອນອາກອນຊົມໃຊ້ ອາກອນມູນລະຄ່າເພີ່ມ ພາສີຕ່າງໆ ຄ່າບໍລິການຕ່າງໆ. ຂໍເປັນກຳລັງໃຈໃຫ້ທາງລັດຖະບານຮ່ວມກັນເນາະ ພວກເຮົາຂໍໃຫ້ຜ່ານວິກິດຊ່ວງນີ້ນຳກັນໄປໄດ້. ແຕ່ວ່າພາກລາຍການພາທອກ ພ້ອມກັບກົມການຄ້າພາຍໃນ ກໍຊິອັບເດດຂໍ້ມູນຕະຫຼອດໃຫ້ແກ່ຜູ້ຊົມທາງບ້ານຟັງວ່າ ໃນອາທິດນີ້ຈະບອກວ່າປ້ຳໃດໄດ້ເປີດແດ່ ປ້ຳໃດໄດ້ບໍ່ເປີດ ໃຫ້ປະຊາຊົນຮູ້ເປັນມື້ເປັນມື້ໄປ. ຂ້າພະເຈົ້າວ່າຂໍ້ມູນຈັ່ງຊີ້ຊິດີ ວ່າມື້ອື່ນນີ້ປ້ຳໃດຊິເປີດ ປ້ຳໃດຊິບໍ່ເປີດ. ໃນຊ່ວງນີ້ເປັນຊ່ວງວິກິດ ທຸກຄົນກໍຕ້ອງໄດ້ເຂົ້າໃຈຮ່ວມກັນ. ຖ້າອະນາຄົດເຮົາມີການຄົ້ນຄວ້າເລື່ອງ cost subsidize ມັນບັງຄັບໃຫ້ປ້ຳນ້ຳມັນທຸກປ້ຳຕ້ອງຫັນເປັນມາດຕະຖານສາກົນ ແລະ ຕ້ອງມີລະບົບທັນສະໄໝໃນການຄຸ້ມຄອງ. ຖ້າບັນດາປ້ຳບໍ່ໃຫ້ຄວາມຮ່ວມມື ເຮົາຊິເຮັດຈັ່ງໃດ? ໝາຍເຖິງວ່າມາດຕະການເຮົາມີຢູ່ແລ້ວເນາະ ໂດຍສະເພາະແມ່ນອີງໃສ່ດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟນີ້ເນາະ ໂຕ 559 ລົງວັນທີ 9 ເດືອນ 9 2025 ນີ້ ໃນເລື່ອງຂອງການບັງຄັບໃຊ້ລະບົບ automation ໃນເລື່ອງຂອງຕິດຕາມສາງ ຕິດຕາມປ້ຳ ເຊິ່ງມັນອາດຈະມີຂໍ້ໂຕ້ແຍ້ງ ຫຼື ຂໍ້ຄັດຄ້ານເນາະ. ບາງປ້ຳທີ່ຂ້າພະເຈົ້າເວົ້າວ່າ ບາງເທື່ອປ້ຳຢູ່ຫ່າງໄກສອກຫຼີກນີ້ ອາດຈະຄັດຄ້ານ ໂອ້ ຂ້ອຍບໍ່ມີເງິນລົງທຶນ ຂ້ອຍບໍ່ມີອັນນັ້ນ. ສະນັ້ນແຫຼະ ໂຕນີ້ເຮົາຊິດຳເນີນການໃຫ້ ໃນເລື່ອງຂອງການລົງທຶນໃຫ້ກ່ອນ ເພາະວ່າມັນຕ້ອງໄດ້ຄວບຄຸມ ຫຼື ຄຸ້ມຄອງໃຫ້ມັນເກີດປະສິດທິຜົນ. ເພາະຫຼາຍປ້ຳກໍບອກວ່າ ເອີ ຂ້ອຍບໍ່ໄດ້ກຳໄລ ຂ້ອຍບໍ່ໄດ້ອັນນີ້ ແຕ່ລະບົບໂຕນີ້ມັນຈະແຈ້ງໃຫ້ເຫັນເລີຍວ່າກຳໄລຫຼືບໍ່ກຳໄລ ເພື່ອວ່າຫຍັງ ເຮົາຊິມາດຳເນີນນະໂຍບາຍເພື່ອຄຸ້ມຄອງໂຕນີ້ແນວໃດ. ເຊິ່ງໂຕນີ້ມັນຈະຕິດພັນກັບລະບົບທີ່ຂ້າພະເຈົ້າເຄີຍເວົ້າກ່ອນໜ້ານັ້ນ ໃນການສຳພາດໂຕ EP ກ່ອນໜ້ານີ້ເນາະ ໃນເລື່ອງລະບົບ ໂຕລະບົບ detox ທີ່ເລື່ອງຂອງການຄຸ້ມຄອງການນຳເຂົ້າ ເຊິ່ງມັນຈະຕິດພັນກັບໃນສ່ວນຂອງການຈຳໜ່າຍ ການຕິດຕາມ. ສະນັ້ນແຫຼະ ລະບົບຂອງການຈຳໜ່າຍນີ້ຈະບໍ່ແມ່ນແຕ່ເລື່ອງຂອງຕົວນ້ຳມັນເນາະ ມັນຈະມີໂຕອາຍແກັສ ແລະກະຜະລິດຕະພັນອື່ນໆ ທີ່ເຮົາຄິດວ່າເຮົາຈະເບິ່ງໃນເລື່ອງຂອງການຄຸ້ມຄອງການຈຳໜ່າຍຢູ່ໃນຕະຫຼາດຫັ້ນຕື່ມອີກເນາະ. ໝາຍຄວາມວ່າຕໍ່ໄປນີ້ລົດນ້ຳມັນເຂົ້າມາ ຊິຮູ້ວ່າໄປສາງໃດເນາະ ໂຫຼດເທົ່າໃດແລ້ວ ສະຕັອກຢູ່ໃນນ້ຳມັນໃນສາງເຫຼືອເທົ່າໃດ ແມ່ນ ແລ້ວຈາກສາງນ້ຳມັນນີ້ໄປຂາຍປ້ຳແທ້ບໍ່ ແລ້ວປ້ຳມັນມີເທົ່າໃດ ປ້ຳຮັບເຂົ້າເທົ່າໃດ ບາງເທື່ອ ແລະ ສີດຫົວຈ່າຍອັນໜຶ່ງອອກມາຂາຍລິດໜຶ່ງ ກະຕົວເລກມັນຕ້ອງໄປຍິງເຂົ້າທັງລະບົບຂອງເຮົາ ແລະກະທັງອາກອນ ເພື່ອຄວາມໂປ່ງໃສ ແບບເບິ່ງທັງສ່ວນເຂົ້າສ່ວນອອກ ສ່ວນເຂົ້າ ແບບວ່າຄັນຖ້າປ້ຳນ້ຳມັນ 2 ອາທິດນີ້ບໍ່ມີການຊື້ນ້ຳມັນນີ້ ເລີ່ມສົງໄສລະ ມັນມີ ເອົາໃສ່ໄປຂາຍ ຮູ້ໄດ້ ແລະບໍ່ສາມາດທີ່ຈະໄປຊື້ນ້ຳມັນເຖື່ອນ ນ້ຳມັນຫຍັງເຂົ້າມາໃນປ້ຳຕົວເອງໄດ້ອີກ. ແບບວ່າຄັນຖ້າວ່າຢູ່ຊື່ນີ້ໝົດ 2 ອາທິດເຈົ້າບໍ່ຂາຍນ້ຳມັນ ມີແນວຜິດປົກກະຕິລະ ເຈົ້າໜ້າທີ່ຊິລົງໄປກວດກາລະ ໄດ້. ຫຼືວ່າ ແມ່ນ ບໍລິສັດນຳເຂົ້າມາບໍ່ຈຳໜ່າຍອອກຈັກເທື່ອ ກໍບໍ່ມີສິດນຳເຂົ້າຕໍ່ໄປ. ຖືວ່າເຮົາຈະສາມາດຄຸມໄດ້ເບິດໃນຕົວເລກວ່າຊັ້ນຊະ. ຖືວ່າໂປ່ງໃສ real time ແລ້ວກະ safety ໄດ້ເນາະ. ອັນນີ້ຄືກົນໄກຂອງກະຊວງອຸດສາຫະກຳການຄ້າ ໂດຍສະເພາະກົມການຄ້າພາຍໃນ ຈະນຳໃຊ້ໃນໄວໆນີ້. ທ່ານສັນຕິສຸກ ມີຫຍັງຢາກຝາກໃຫ້ຜູ້ຊົມທາງບ້ານບໍ່? ສິ່ງສຳຄັນຢາກໃຫ້ຢ້ຳຄືນນັ້ນແຫຼະເນາະ ໃນເລື່ອງຂອງການນຳໃຊ້ພະລັງງານເນາະ ເນື່ອງຈາກວ່າເຮົານີ້ກະເປັນປະເທດນຳເຂົ້າ 100% ນັ້ນແຫຼະ. ສະນັ້ນແຫຼະ ບໍ່ວ່າຊິເປັນຊ່ວງວິກິດ ຫຼືບໍ່ວິກິດ ການນຳໃຊ້ພະລັງງານ ໂດຍສະເພາະແມ່ນນ້ຳມັນເຊື້ອໄຟນີ້ແຫຼະເນາະ ມັນຕ້ອງມີ ເຂົາເອີ້ນວ່າສ້າງຈິດສຳນຶກໃຫ້ກັບຕົວເອງຕະຫຼອດ ໃນເລື່ອງຂອງຄວາມປະຢັດ ຄວາມຈຳເປັນໃນການນຳໃຊ້ ບໍ່ວ່າຊິການເດີນທາງ ການອີ່ຫຍັງຕ່າງໆ ຖ້າສົມມຸດສາມາດໄປຮ່ວມກັນໄດ້ ມັນກໍເປັນສ່ວນໜຶ່ງທີ່ການຫຼຸດຜ່ອນການນຳໃຊ້ພະລັງງານໃນການເດີນທາງຫັ້ນ. ແລ້ວກໍຄືເຮົາເຫັນນີ້ແຫຼະ ໃນສ່ວນຂອງ BRT ບໍ ການສາທາລະນະ ຄິດວ່າໃນສ່ວນຂອງລັດຖະບານນີ້ກໍຈະພະຍາຍາມໃນການປັບປຸງເລື່ອງລະບົບການຂົນສົ່ງສາທາລະນະນີ້ໃຫ້ມັນສະດວກຂຶ້ນເນາະ ບໍ່ວ່າຊິເປັນລະບົບຂອງການນຳໃຊ້ຂອງ BRT ນີ້ ຫຼືການສົ່ງເສີມການນຳໃຊ້ລົດ EV ຫັ້ນ ຫຼືວ່າລົດໄຟຟ້າຫັ້ນໃຫ້ມັນຫຼາຍຂຶ້ນ ເພື່ອເຮັດແນວໃດໃຫ້ ເຂົາເອີ້ນວ່າດຸ່ນດ່ຽງການນຳໃຊ້. ແມ່ນໆ ກັບມາເລື່ອງ BRT ຂ້າພະເຈົ້າເຫັນດີ. ເມື່ອກ່ອນເຫັນເພິ່ນແຈ້ງການມາວ່າ ຄົ້ນຄວ້າຈະເອົາ BRT ໄປແລ່ນສະໜາມບິນເຂົ້າມາຕົວເມືອງ ຫຼືໄປແລ່ນຢູ່ສະຖານີລົດໄຟ. ຂ້າພະເຈົ້າວ່າອັນນີ້ຊິຕອບໂຈດ ຄັນໄປແລ່ນສະຖານີລົດໄຟ ໄປແລ່ນໄລຍະໄກເຂົ້າມາໃນຕົວເມືອງ ອາດຈະຕອບໂຈດ. ແລ້ວກະຊ່ວງນີ້ກໍຖືເປັນໂອກາດໄດ້ລອງ BRT ໄປນຳໃນຕົວເນາະ. ແມ່ນລະ. ເອົາ ຊັ້ນມາຮອດນີ້ ລາຍການພາທອກໄດ້ສຳພາດກັບແຂກທີ່ມີກຽດເນາະ ທ່ານສັນຕິສຸກ ພູນສະຫວັດ ກໍແນ່ນອນວ່າພວກເຮົາຈະມາໃນ EP ຂ້າງໜ້າອີກ ເວລາມີຂໍ້ມູນຂ່າວຫຍັງອັບເດດ. ຊ່ວງນີ້ພວກເຮົາຕ້ອງເປັນກຳລັງໃຈນຳກັນ ຖ້າວ່າອັນໃດເປັນຂໍ້ມູນຕ່າງໆ ຜູ້ຊົມທາງບ້ານກໍສາມາດຝາກມາໄດ້ ຢາກໃຫ້ຖາມຫຍັງເພີ່ມເຕີມ. ແຕ່ວ່າຊ່ວງນີ້ຂ້າພະເຈົ້າຈະເກາະຕິດເລື່ອງນ້ຳມັນເປັນພິເສດ. ມາຮອດນີ້ເນາະ ລາຍການພາທອກ ສະບາຍດີ. ພາທອກ ລາຍການທີ່ເວົ້າແບບກົງໄປກົງມາ.